ເພິ່ນຢູ່ບ້ານໃດ? ຄົນຢູ່ບ້ານສະແລວ. ອໍ ຈັກກັນຢູ່ບໍ່? ໂອ້ ໝູ່ຂ້ອຍມື້ຊື້ດິນຫັ້ນເພິ່ນມາຢູ່. ເວົ້າ ອີ່ຫຼີ. ນ້ອງອອຍ ອັນ ແມ່ນ ອ້າຍໄປເບິ່ງລ່າສຸດນີ້ໄດ໋. ແມ່ນ ແມ່ນ ເປັນໝູ່ ອັນນີ້ໄດ໋ ນ້ອງອອຍນີ້ໄດ໋. ແມ່ນ. ເອົ້າ ເປັນໝູ່ກັນ ລາວເຄີຍມາເຮືອນເຈົ້າຊັ້ນບໍ່? ແມ່ນ ມື້ຊື້ດິນຫັ້ນເດ້. ໂອ້ຍ ທັນບໍ່ ເຂົາຍັງບໍ່ໄດ້ບອກ. ບໍ່ເສຍໝູ່ເຈົ້າບໍ່? ໜ້າຈະຜ່າຕັດມື້ອື່ນເຂົາຈຶ່ງບອກ. ເອື້ອຍນ້ອງກໍແບບນີ້ກັນແຕ່ກີ້ ແລ້ວໄດ້ລູກແລ້ວເຂົາຜ່າຕັດ. ຕອນເຂົາວ່າຜ່າຕັດ ເຂົາຍັງບໍ່ໄດ້ບອກ ເພາະເຂົາຊິຜ່າຕັດເຂົາຈຶ່ງບອກ. ທຸລຽນນ້ອຍ ທຸລຽນ. ເອົາ ເອົາອັນໜຶ່ງ. ບໍ່ ບໍ່ ເອົາເບິດນີ້ແຫຼະ. ເອົາເບິດເລີຍ. ເອົາເບິດເລີຍນີ້ ຈັບນີ້. ເອົາ ມັນມີຢູ່ເດ້ ສອງໜ່ວຍຢູ່ຫັ້ນ. ໂດຍ. ເນາະ ແດດຮ້ອນເອົ້າ ພັດຕາມາຢູ່ເຂດທາງນ້ອງປັອບມື້ນີ້ເນາະ. ກຳລັງປັດກວາດເຮືອນຊານລານແປ້ນຢູ່. ໂອ້ ເອົາ ໄຄດອກ ດິນມັນແຫ້ງແລ້ວ. ຄັນວ່າຝົນຕົກນີ້ມັນປັດກວາດຍາກເດ້ພີ່ນ້ອງເນາະ. ອັນນີ້ໄຄແນ່ ມັນຈະແປນ ປັດເປົ່າມັນກໍງ່າຍ ດິນມັນແຫ້ງ. ເຂົາມາເອົາເຂົ້າໄປ ເນາະ. ເປັນຈັ່ງໃດເນາະມື້ນີ້? ພາເຂົາເອົາເຂົ້າໄປ. ຮະ? ພາໃຫ້ເຂົາມາເອົາເຂົ້າໄປ. ອໍ ຊ່າງມາເຂົ້າໄຟບໍ່? ໂອ້ ແຕ່ວ່າເຂົາຍັງບໍ່ມາ ເຂົາບອກວ່າ 4 ໂມງ. ປະມານ 4 ໂມງຊັ້ນບໍ່ນ້ອງ? ແມ່ນ ເຂົາບອກວ່າແຕ່ເຊົ້າ ແລ້ວເຂົາກໍປ່ຽນມາ 4 ໂມງ. ໂອ້ ເອົາ 4 ໂມງແລງເນາະ. ປະມານ 4 ໂມງແລງ ອັນນ່າ ຊ່າງເພິ່ນມາເຂົ້າຟືນເຂົ້າໄຟ. ໂອ້ຍ ດີໃຈນຳ ດີໃຈນຳເນາະ. ເນາະ ມາມື້ວານນີ້ບໍ່ພໍ້. ເຈົ້າໄປ ເຈົ້າກໍໄປວຽກຊັ້ນບໍ່ມື້ວານນີ້ນະ? ແມ່ນ ໄປກັບໝູ່ກັບນ້ອງ. ໂດຍ ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ. ຕອນນີ້ກໍເປັນເວລາບ່າຍ 3 ໂມງ ເກືອບ 4 ໂມງແລງແລ້ວລະພີ່ນ້ອງເນາະ. ວ່າຊິແວະເຂົ້າໄປເບິ່ງຫ້ອງນ້ຳກ່ອນ ເພາະວ່າມື້ນີ້ຊ່າງເຮົານີ້ກຳລັງເລັ່ງມື ກຳລັງເລັ່ງເຄື່ອງ ກຳລັງສາບປູນແປະໂປ້ຢູ່ເນາະພີ່ນ້ອງເນາະ. ກະໜ້າຈະໄດ້ລະດັບໜຶ່ງແລ້ວລະພີ່ນ້ອງເອີຍ. ດຽວຊ່ວງເຢັນໆ ເຮົາຈັ່ງເຂົ້າໄປເບິ່ງໄປຕິດຕາມເບິ່ງນຳກັນເນາະ ຄວາມຄືບໜ້າ. ແລ້ວກະບໍ່ແມ່ນແລ້ວມື້ນີ້ກໍໜ້າຈະເກັບຕົກມື້ອື່ນເຊົ້າເນາະ ສຳລັບທາງຫ້ອງນ້ຳຂອງທາງນ້ອງອອນເນາະພີ່ນ້ອງເນາະ. ດຽວບໍ່ຊຽງກໍຊິເຂົ້າໄປຕໍ່ກອກນ້ຳກອກໃນໃຫ້ທາງນ້ອງອອນຫັ້ນແຫຼະພີ່ນ້ອງເນາະ ເພາະວ່າເບິ່ງຊ່ອຍກັນ ເພາະວ່າທາງຊ່າງເຮົານີ້ກໍເພິ່ນກໍເຮັດວຽກ ຢ້ານວ່າເພິ່ນບໍ່ເຂົ້າໃຈແດ່ນະພີ່ນ້ອງເນາະ. ກໍເລີຍຊິເຂົ້າໄປເບິ່ງຕໍ່ກອກນ້ຳກອກໃນນຳແດ່ເນາະພີ່ນ້ອງເນາະ. ກໍເລີຍມາພີ້ກ່ອນບາດນີ້ເນາະ ທາງເຂດຂອງທາງນ້ອງປັອບ ເພາະວ່າຕັ້ງແຕ່ໄດ້ຮັບຂ່າວດີ ແລ້ວກະຍັງບໍ່ທັນໄດ້ເຂົ້າມາຫາທາງນ້ອງເພິ່ນ. ມາມື້ວານນີ້ກະພົບເຈີແຕ່ທາງນ້ອງລາວ ທາງນ້ອງສັງມື້ວານນີ້ພີ່ນ້ອງເນາະ. ໃຄຢູ່ທາງນ້ອງເພິ່ນນີ້ກະມີຂ່າວດີເຂົ້າມາຫານີ້ຢູ່ພີ່ນ້ອງເອີຍເນາະ. ຢ່າງຕໍ່ເນື່ອງຢູ່ເນາະ ໃຄພີ່ນ້ອງເອີຍ. ຢ່າງໜ້ອຍກະຕອນນີ້ນີ້ເຮົາມອງເຫັນເປັນໄມ້ເສັ້ນ ໄມ້ຄືໄມ້ຄາງເນາະ ຖືວ່າໄມ້ນີ້ໜ້າຈະຄົບແລ້ວພີ່ນ້ອງ ເບິ່ງແລ້ວນີ້. ເອົາ ກະມັນບໍ່ຄົບຈັ່ງໃດກະສົມທົບນຳກັນນັ້ນແຫຼະພີ່ນ້ອງ. ແຕ່ບໍ່ຮູ້ວ່າເພິ່ນໄດ້ສັ່ງຫຼືບໍ່ ທາງທີມງານ ງົບຫຼາຍກະແມ່ນນຳມາບຸນບ້ານປ່າພຸ້ນລະ. ເອົາໃຫ້ມັນແຫ້ງແລ້ວຈັ່ງຈູດລົງກ່ອນກໍໄດ້ນ້ອງເອີຍ. ມັນຈັ່ງຈູດມັນຈັ່ງງ່າຍ. ເອົາ ເອົາໜີບໄມກ່ອນ ດຽວບໍ່ໄດ້ຍິນສຽງ ສຽງຍັງເບົາຢູ່ຊ້ຳ. ໂດຍ. ມະເຂືອກໍມີແຕ່ກົກເນາະ ໝາກກໍບໍ່ມີ. ແມ່ນ. ໂອ້ຍ ຂ້ອຍຈຶ່ງຕັດ ຕົ້ນໜຶ່ງບ່ອນນີ້ນີ້ເດ. ໝາກມັນບໍ່ມີ. ແມ່ນ. ແຕ່ວ່າຕົ້ນບັກງາມໆ ແຕ່ບໍ່ມີ. ເອົາ ກະກ່ອນອື່ນເນາະ ພີ່ນ້ອງເນາະ ກະຢາກຖາມທາງນ້ອງປັອບນຳແດ່ຫັ້ນແຫຼະ ເພາະວ່າເລື່ອງງົບມັນນະ ມີເທົ່າໃດແລ້ວຊະຕອນນີ້ນະ? ຂ້ອຍລືມ ຂ້ອຍບໍ່ຈື່. ນຳອັນນ່າ ນຳທີມງານຫັ້ນນະນ້ອງ ມີໃຜແດ່ ເພິ່ນແຈ້ງມານະ ມີໃຜນຳ ມີໃຜແດ່? ມີນຳບ່າວປາຫຼາຍສຸດກວ່າໝູ່ ແລ້ວກະບ່າວບຸນສາ ນຳເທົ່າໃດນະ ນຳລາວນະ? 19 ລ້ານ. ດຽວອ້າຍກົດອັນນ່າ ບວກລົບຄູນຫານກ່ອນ. ໂດຍ. ອັນນ່າ ນຳບ່າວບຸນ 19 ລ້ານເນາະ. ໂດຍ. 19 ລ້ານ. ແລ້ວນຳໃຜອີກເນາະ? ນຳບ່າວບຸນບ້ານປ່າ ບ່າວບຸນສາລະວັນ ຂ້ອຍລືມແລ້ວ 4 ລ້ານບໍ່ ຫຼືວ່າ 5 ລ້ານ. ບ່າວບຸນຊຽງກໍບໍ່ໄດ້ຖາມເດ້ ໃນທີມງານນີ້ພີ່ນ້ອງ. ໂດຍ. ແລ້ວກໍມີນຳບ່າວຕູນບໍ່ 3 ລ້ານ. ບ່າວຕູນ 3 ລ້ານ. ໂດຍ. 3 ລ້ານພໍດີບໍ່? ໂດຍ. 3 ລ້ານກະ ນຳບ່າວຊຽງກະ 3 ລ້ານ 1 ແສນ ເປັນ 6 ລ້ານ. ໂດຍ. ອໍ 19 ລ້ານເນາະ. ໂດຍ. ລຸງໜວດລ້ານໜຶ່ງ. 19 ລ້ານບວກ ຫຶ? ລຸງໜວດລ້ານໜຶ່ງ. ອໍ ນຳລຸງໜວດກໍມີບໍ່? ໂດຍ. ຫົກເນາະ ເຈັດ. ໂດຍ. 7 ລ້ານ 1 ແສນ. ໂດຍ. ນຳບ່າວລີ 3 ລ້ານບໍ່ 5,000 ເດ້. ມາໃໝ່ອີກບໍ່? ໂດຍ. ອໍ ໂອ້ຍ ຊະ ໂອເຄແລ້ວຊະ ພີ່ນ້ອງເອີຍ ໄມ້ນີ້ສັ່ງໄດ້ແລ້ວຊະ. ໂດຍ. ເພາະວ່າໄມ້ເຕັມທີ່ກໍຊິຢູ່ໃນລາວໆປະມານເກືອບ 25 26 ລ້ານ. ໂດຍ. ສ່ຳກັບບ້ານນ້ອງໃຈດີ ແຕ່ວ່ານ້ອງໃຈດີ ໂດຍ ຍັງເຫຼືອແລ້ວໄມ້. ໂດຍ. ຍັງເຫຼືອບັກຫຼາຍໆເລີຍນະພີ່ນ້ອງ. ໂດຍ. ຄັນວ່ານັ້ນກໍລົດປະລິມານລົງມາອີກໜ້ອຍໜຶ່ງກໍໄດ້ ປະມານ 25 ລ້ານກໍຊິໄດ້ຢູ່ຊະເນາະ. ໂດຍ. ໂອ້ຍເນາະ ເອົາ ຍິນດີນຳເດີຊະນ້ອງເດີ. ໂດຍ. ທາງຢູ່ບ້ານ ອັນນ່າ ເຮັດບ່າວຕະໂລະນີ້ກະເຮັດເຮືອນງາມໄດ໋ພີ່ນ້ອງເອີຍ. ໂດຍ. ວ່າທາງທີມງານຊ່າງ ເພາະເພິ່ນກໍວ່າງພໍດີອັນນັ້ນກະ. ໂດຍ. ແຕ່ວ່າຖ້າທັນນະ ໃຫ້ທາງທີມງານເພິ່ນຜູ້ນັ້ນມາເຮັດກໍໄດ້. ໂດຍ. ກັບໜຶ່ງມາທາງພໍ່ເກດເນາະ ພໍ່ເກດຢູ່ຈຳປາສັກ ລາວກໍບໍ່ມີວຽກຄືກັນ ລາວມາເຮັດຢູ່ນີ້ກໍຄັກແລ້ວພີ່ນ້ອງ. ໂດຍ. ງານໄມ້ນີ້ກໍງາມ ທີມງານນັ້ນກໍ ໂດຍ ຕ່າງຊ່ອຍກັນຫຼາຍຊ່າງ. ໂດຍ. ເພາະທາງຊ່າງແດ່ນີ້ໜ້າຈະຍົກຍ້າຍໄປເຮືອນຂອງທາງນ້ອງລຽງ. ໂດຍ. ແຕ່ແລກຄັນວ່ານ້ອງປັອບຢູ່ໃນບ້ານນີ້ມີຊ່າງບໍ່? ມີຢູ່ ແຕ່ກະບໍ່ຮູ້ຄືກັນ. ອັນວ່າຊ່າງອັນເຮັດເຮືອນຫຼັງໃຫຍ່ໆຢູ່ນີ້ນັ້ນ ຢູ່ບ້ານໃດຊະນ້ອງ? ຊ່າງໂຕນີ້ບໍ່? ຂ້ອຍບໍ່ຮູ້ຄືກັນ ແຕ່ວ່າຖ້າຢາກໄດ້ແລ້ວຖາມອ້າຍຄົນຢູ່ບ້ານນີ້ໄດ້. ມັນເພິ່ນເປັນຄົນໃນບ້ານນີ້ເລີຍບໍ່? ບໍ່ແມ່ນ. ຢູ່ໃສນະ? ຂ້ອຍລືມແລ້ວ ຈັກເພິ່ນຢູ່ບ້ານ. ເອົາ ລາວເຮັດງາມໄດ໋ນີ້ກະເນາະ. ແມ່ນ. ແລ້ວກະຖືກອີກໄດ໋ພີ່ນ້ອງ. ແມ່ນ. ຫຼັງບັກໃຫຍ່ ເບິ່ງໜຶ່ງກວ່າອັນນີ້ນະ 30 ປາຍລ້ານໜຶ່ງ. ໂດຍ. ຮອດ 40 ຊ້ຳ ແລ້ວເບິດເລີຍ. ແມ່ນ. ຫາກບໍ່ຍາກດອກຊ່າງນີ້ເນາະ. ໂດຍ. ເຮົາ ອັນນ່າ ຂໍແຕ່ວ່າມີງົບພີ່ນ້ອງ ມີງົບແລ້ວເຮົາພູດຄຸຍນຳກັນ. ໂດຍ. ທາງເພິ່ນກໍແຕ່ລະຄູ່ແຕ່ລະຄົນກໍຖືວ່າເຕັມທີ່ຢູ່ດອກ. ໂດຍ. ຝົນຕົກແລ້ວພຸ້ນ ທາງເຊໂປນພຸ້ນ ມືດຄຶ້ມຊ້ຳ. ແມ່ນ. ເນາະ. ໂດຍ. ຍັງບໍ່ມີໃຜເຂົ້າມາເລີຍເນາະ. ໂດຍ ຍັງບໍ່ມີ. ເຂົາເຈົ້າລົງໄປບ້ານນີ້ເດ້ ຄືບໍ່ເຫັນເນາະ. ໂດຍ. ອາດຊິເຂົ້າມາຊ່ວງແລງໆເພິ່ນ. ແຕ່ເກົ່າລຸງໜວດແລ້ວເນາະ. ໂດຍ. ບໍ່ມີ ບໍ່ເຂົ້າມາບໍ່ມື້ນີ້? ຍັງ. ຍັງບໍ່ເຫັນຢູ່ເນາະ. ໂດຍ. ເອົາ ໄຟນີ້ກໍຊິເປັນຊ່ວງແລງຊັ້ນບໍ່ ເຈົ້າເວົ້ານະ? ໂດຍ ເຂົາບອກວ່າ 4 ໂມງ. ແຕ່ວ່າບໍ່ຊຽງເບິ່ງນີ້ ຢ້ານມັນເດີນສາຍໄວ້ຊື່ໆນີ້ແຫຼະ. ແມ່ນ. ຖ້າວ່າແບບໃຊ້ໄຟເດີນີ້ມັນ ຍັງບໍ່ໄດ້. ໂອ້ ຍັງບໍ່ໄດ້ດອກ ຍັງອີກຫຼາຍເດືອນຢູ່. ບໍ່ ປະມານ 3 ອາທິດ. ໂອ້ 3 ອາທິດກໍດີແລ້ວເນາະ. ໂດຍ. ໃຜ ຄົນໃນບ້ານນີ້ບໍ່ເຈົ້າຫານະ ຊ່າງໄຟນະ? ອໍ ຄົນຢູ່ບ້ານດົງ. ຄົນຢູ່ບ້ານດົງ. ໂດຍ. ໂອ້ ໄຄຢູ່ຊະພີ່ນ້ອງ ຄົນບ້ານດົງນີ້ເພິ່ນຍັງເຮັດໄວຢູ່. ໂດຍ. ຕາມທີ່ບໍ່ຊຽງກໍໃຫ້ເພິ່ນເຮັດວຽກ. ໂດຍ. ໄວຢູ່ ອັນນ່າ ຄັນທີມງານດຽວກັນໄດ໋. ໂດຍ. ທີມງານອື່ນນະບໍ່ຮູ້ນຳໃດພີ່ນ້ອງ ແຕ່ວ່າທີມງານທີ່ວ່າຢູ່ບ້ານດົງນີ້ກະແປັບດຽວ ຄືເຮືອນອາເຈືອງນີ້ກະ ກັບເຮືອນນ້ອງມາຍນີ້ກະແປັບດຽວ. ໂດຍ. ອັນນີ້ນັ້ນປະມານເດືອນໜຶ່ງຊັ້ນບໍ່? ໂດຍ. 3 ອາທິດ ບໍ່ຮອດເນາະ. ບໍ່ຮອດ ເຄິ່ງເດືອນ. ເຄິ່ງເດືອນປາຍ. ໂດຍ. ອາດຈະດຶງມາໄວ້ກ່ອນເນາະ. ໂດຍ. ດຶງມາໄວ້ກ່ອນ ແລ້ວເພິ່ນຊິເຮັດເອກະສານຫຼາຍໆຢ່າງ ແລ້ວເພິ່ນຊິມາເອົາເຂົ້າອີກເທື່ອໜຶ່ງ ເອົາເຂົ້າມຸງ. ຕາມທີ່ອ້າຍຄິດວ່າເບິ່ງນີ້ ຄັນວ່າໄດ້ເຂົ້າແລ້ວນີ້ ມັນຊິໄດ້ດຶງໃໝ່ແລ້ວ ບໍ່ໄດ້ອະນາຄົດນະ. ໂດຍ. ເຂົາບອກວ່າດຶງໃໝ່ກໍດຶງໃໝ່ ເພາະວ່າເຖິງເຮົາຊິມີເຮືອນ ແຕ່ເຮົາກໍຕ້ອງມີໄຟໄວ້ກ່ອນ ເພາະວ່າພໍໄດ້ເຮັດ ແບບພໍໄດ້ເຮັດໃໝ່ນະ. ກົບໄມ້ກົບຕອກເນາະ. ແມ່ນ. ເພາະວ່າໄຟໂຕນີ້ຫຼາຍເຮືອນໃຊ້ ຂະໜາດເຮົາຊິໃຊ້ເອງກໍຍັງອ່ອນຢູ່ ບາງມື້ກໍອ່ອນ ກໍອ່ອນແຮງ ແບບໄຟບໍ່ພຽງພໍ. ໄຟບໍ່ພຽງພໍກັບ ໂດຍ ສາຍມັນນ້ອຍແດ່ຫັ້ນແຫຼະ. ໂດຍ. ເອົາ ເປັນຫຍັງເນາະ ບັດໄດ້ປຸກເຮືອນຂຶ້ນຫຼັງໃໝ່ ແລ້ວກໍຈັ່ງໃຫ້ຊ່າງເພິ່ນດຶງມາອີກເທື່ອໜຶ່ງ. ໂດຍ. ແຕ່ວ່າບໍ່ຮູ້ວ່າເພິ່ນຊິຄິດຄ່ານັ້ນຢູ່ເນາະ. ໂດຍ. ຄິດ. ຕ້ອງຄິດຢູ່ແລ້ວເນາະ. ແມ່ນ. ຕ້ອງຄິດຕ່າງຫາກຢູ່ແລ້ວ. ຄິດ. ເພາະວ່າຄັນວ່າເຈົ້າເອົາໄຟຈາກຫຼັກລົງມານີ້ນັ້ນ ບັດນີ້ເຮືອນນີ້ມັນຊິດຶງມາພີ້ນີ້ ກໍສາຍນີ້ກໍຕ້ອງ ແມ່ນ. ເພີ່ມອີກເດ້ນີ້. ໂດຍ. ໂອ້ ເສຍອີກແລ້ວ. ໂດຍ. ແຕ່ວ່າຄັນບໍ່ເອົາລົງ ບັດຢ້ານບໍ່ມີໄຟເຮັດກົບໄມ້ກົບຕອກເນາະ. ໂດຍ. ອັນນ່າ ໄຟເຮືອນທາງນ້າບ່າວເຈົ້ານີ້ ລາວກໍດຶງມາແຕ່ພຸ້ນບໍ່? ແມ່ນ. ຕໍ່ຈາກເຂົາເຈົ້າມາຄືກັນເນາະ. ແມ່ນ ແລ້ວຂ້ອຍກໍຕໍ່ມາທີ່ເຮືອນນ້າບ່າວຂ້ອຍ. ຕໍ່ພ່ວງກັນມາເນາະ. ໂດຍ. ພໍໄຟຈຶ່ງຕົກຫັ້ນແຫຼະ. ໂດຍ. ໃສນ້ອງຊີໄປໃສລະ? ເພິ່ນໄປຫຼິ້ນໄປຈັກ. ເປັນຈັ່ງໃດ ໂທລະສັບຫຼິ້ນດີຫຼິ້ນມ່ວນຢູ່ບໍ່? ໂດຍ. ກໍຊິບໍ່ມີບັນຫາຫຍັງເນາະ. ໂດຍ. ມີແຕ່ລະວັງເຮັດຕົກເຮັດຫຼົ່ນຫັ້ນແຫຼະເນາະ. ໂດຍ. ຕົກຫຼົ່ນ ມັນຕົກແຕກ ມັນກະຜຸພັງພີ່ນ້ອງ. ນະ ແລະນຳບໍ່ຊຽງກະ ຕອນນີ້ກະມີແຕ່ງົບທີ່ແຈ້ງໄປກ່ອນໜ້າຫັ້ນແຫຼະເດີ. ໂດຍ. ມີຢູ່ 3 ລ້ານກັບ 1 ແສນກີບ. ໂດຍ. ນັ້ນແຫຼະ ຖ້າທີມງານຖາມກະແຈ້ງບອກເພິ່ນໄປຕາມສ່ຳນີ້ລະເດີ. ໂດຍ. ແລ້ວບໍ່ຊຽງກະແຈ້ງບອກໃນກຸ່ມຫັ້ນແຫຼະພີ່ນ້ອງ ແຕ່ກ່ອນນະ ຢ້ານວ່າເພິ່ນຖາມອີກຫັ້ນນະ. ໂດຍ. ຜູ້ທີ່ບໍ່ຮູ້ ແມ່ນ ກໍຄືອ້າຍບໍ່ຮູ້ ອ້າຍກໍຕ້ອງຖາມເຈົ້າອີກເທື່ອໜຶ່ງຫັ້ນນະ. ໂດຍ. ຖາມໃຫ້ຮູ້ນຳກັນ. ໂດຍ. ເນາະ ຟັງເບິ່ງຊ່ວງແລງນະພີ່ນ້ອງ ຈັກຊິໄດ້ຂຶ້ນໄປຫຼືບໍ່ ທາງເຂດນ້ອງອອຍກະ. ໂດຍ. ເພິ່ນຢູ່ບ້ານໃດ? ຄົນຢູ່ບ້ານສະແລວ. ອໍ ຈັກກັນຢູ່ບໍ່? ຮູ້ ໝູ່ຂ້ອຍມື້ຊື້ດິນຫັ້ນເພິ່ນມາຢູ່. ເວົ້າ ອີ່ຫຼີ. ນ້ອງອອຍ ອັນ ແມ່ນ ອ້າຍໄປເບິ່ງລ່າສຸດນີ້ໄດ໋. ແມ່ນ. ເວົ້າ ເວົ້າ ມື້ຊື້ດິນຫັ້ນເດ້ ເພິ່ນກໍມາ ນ້ອງອອຍຫັ້ນເດ້ ເພິ່ນມາຂໍຄວາມຊ່ວຍເຫຼືອ ແຊັດມາທາງບ່າວຕຽງແມ່ນບໍ່? ເພິ່ນຄອມເມັນເນາະ. ແມ່ນ ເພິ່ນຂໍຄວາມຊ່ວຍເຫຼືອ. ແມ່ນ ເປັນໝູ່ ອັນນີ້ໄດ໋ ນ້ອງອອຍນີ້ໄດ໋. ແມ່ນ. ເອົ້າ ເປັນໝູ່ກັນ ລາວເຄີຍມາເຮືອນເຈົ້າຊັ້ນບໍ່? ແມ່ນ ມື້ຊື້ດິນຫັ້ນເດ້. ເອົ້າ ອ້າຍກໍບໍ່ເຫັນເນາະ ກັບນ້ອງນ້ຳ ນ້ອງອອຍ. ນັ້ນແຫຼະ ກໍເປັນນ້ອງອອຍ. ໂດຍ. ລາວກ່ຽວກັບອັນນີ້ແຫຼະ. ແມ່ນ. ໂລກໂຕທີ່ວ່າກ່ຽວກັບຜູ້ຍິງນີ້ແຫຼະເນາະ. ໂດຍ. ບັດນີ້ມັນເບັງມັນໄຂ່ຂຶ້ນ ຈຳເປັນຕ້ອງໄປຜ່າຕັດເນາະ. ແມ່ນ. ມັນເຈັບເດ້. ໂດຍ. ເຊັດຫາໝູ່ນ້ອງນ້ຳຢູ່ ແຕ່ວ່າບໍ່ມີລົດໄປ. ລາວນອນຢູ່ພຸ້ນໄດ໋ມື້ນີ້ນະ. ມື້ນີ້ບໍ່? ແມ່ນ ເພາະວ່າທາງແພດ ໂດຍ ເພິ່ນວ່າໃຫ້ນອນ ແລະ ມື້ອື່ນອາດຈະໄດ້ຜ່າຕັດ. ໂດຍ. ອາດຈະໄດ້ຜ່າຕັດພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍນີ້ ລ່າສຸດນີ້ບໍ່ຊຽງກະຖາມທາງນ້ອງເພິ່ນວ່າ ຢາກໃຫ້ຖາມທາງແພດນະວ່າ ເຂົ້າໃຈວ່າຄ່າຜ່າຕັດນີ້ເທົ່າໃດ. ໂດຍ. ແຕ່ວ່ານ້ອງເພິ່ນຕອບມາແບບນີ້ວ່າ ແພດເພິ່ນນະຍັງໃຫ້ລະບຸຄ່າໃຊ້ຈ່າຍຍັງບໍ່ທັນໄດ້ພີ່ນ້ອງ. ໂດຍ. ກະຊິຜ່າແບບປະມານເຕັມທີ່ປະມານຊົ່ວໂມງໜຶ່ງຊະ ເອົ້າ ຈັ່ງແຈ້ງວ່າຄ່າຜ່າຕັດນີ້ ວ່າເທົ່ານັ້ນເທົ່ານີ້ນະພີ່ນ້ອງ ກໍເລີຍວ່າ ໂດຍ ເອົ້າ ມັນກະ ບາງເທື່ອເຮົາຫາເງິນມາບໍ່ໄດ້ ມັນກະຍາກໄດ໋ແບບນີ້. ແມ່ນ ຄິດນະ ເພິ່ນຕ້ອງແຈ້ງບອກລ່ວງໜ້າເນາະ. ແຈ້ງກ່ອນລະຊິເປັນຫຍັງ. ບໍ່ ຕາມນ້ອງເພິ່ນອັດສຽງມາບອກພີ່ນ້ອງເອີຍ ກະ ໂດຍ ຈັກຊິຈັ່ງໃດແລ້ວນີ້. ໂດຍ. ວ່າຢາກຮັບຮູ້ວ່າລາຄາຜ່າຕັດນີ້ ເພາະວ່າທາງພີ່ນ້ອງປ້າລຸງກໍຖາມມາຫຼາຍວ່າ ຄືບໍ່ໄປຖາມເອງເລີຍນະພີ່ນ້ອງ. ກະ ໂດຍ ໃນຊ່ວງນັ້ນນັ້ນ ທາງແພດເພິ່ນຢຸດ ເພິ່ນພັກກິນເຂົ້າກິນນ້ຳ ເພາະສະນັ້ນກໍເລີຍບໍ່ໄດ້ຖາມ ກໍຝາກທາງນ້ອງເພິ່ນໄປຖາມ. ໂດຍ. ນ້ອງເພິ່ນກໍຝາກມາ ອັນນີ້ແຫຼະ ອ້າວ ກໍເວົ້ານີ້ ລາວອັດສຽງມາ ພີ່ນ້ອງໃຫ້ຟັງນຳກັນນີ້ແຫຼະ ດຽວ ໂດຍ ຊິວ່າບໍ່ສຽງອັນນັ້ນອີກ. ໂດຍ ທາງໝໍເພິ່ນຍັງບໍ່ໄດ້ບອກ. ບໍ່ສຽງໝູ່ເຈົ້າບໍ່? ໜ້າຈະຜ່າຕັດມື້ອື່ນເຂົາຈຶ່ງບອກ. ເອື້ອຍນ້ອງກໍແບບນີ້ກັນແຕ່ກີ້ ແລ້ວໄດ້ລູກແລ້ວເຂົາຜ່າຕັດ. ຕອນເຂົາວ່າຜ່າຕັດ ເຂົາຍັງບໍ່ໄດ້ບອກ ເພາະເຂົາຊິຜ່າຕັດເຂົາຈຶ່ງບອກ. ປະມານນີ້ພີ່ນ້ອງ. ມັນໄດ້ ເຮົາກະຂະມັງນະແບບນີ້ເນາະ. ແມ່ນ. ເຮົາຕ້ອງແຈ້ງບອກກັນແຫຼະພີ່ນ້ອງ ທາງແພດຕ້ອງແຈ້ງບອກກ່ອນວ່າ ຄັນເຮົາບໍ່ມີເດ້ ນີ້ ຕັ້ງເທື່ອວ່າສູງປັບແລ້ວ ໄປເຂົ້າຫ້ອງຜ່າຕັດ ເອົາແຈ້ງເດີ ໂຕນີ້ໂດດຕາຍພໍດີແລ້ວເນາະ. ແມ່ນ. ແລ້ວມັນເລີຍກ້ຳກຶ່ງນະພີ່ນ້ອງເອີຍ ຕອນນີ້ບໍ່ແຊງ ບໍ່ແມ່ນວ່າບໍ່ແຊງບໍ່ຕິດຕາມ ແລ້ວກະເລີຍ ຄັນໄດ້ບອກນ້ອງເພິ່ນວ່າ ຢາກໃຫ້ຖາມ ໂດຍ. ກັບທາງທີມງານນຳແດ່ ທາງຝາກທາງເທື່ອບໍດີເຂົ້າໄປ ກໍໃຫ້ບໍດີຖາມແມ່ນ ຖ້າວ່າຍອດຜ່າຕັດເທົ່າໃດ ກໍຈັ່ງແຈ້ງພີ່ແຈ້ງນ້ອງ ຕັ້ງເທື່ອຜູ້ໃຫຍ່ເພິ່ນຊ່ອຍຈັ່ງຊີ້ແຫຼະພີ່ນ້ອງ. ໂດຍ. ເພິ່ນກໍຖາມມາຢູ່ ຍອດເທົ່ານັ້ນເທົ່ານີ້ເນາະ. ໂດຍ. ແຕ່ວ່າໜຶ່ງມາເພິ່ນກໍຕ້ອງຢາກຮູ້ວ່າຄ່າຜ່າຕັດນີ້ ໃຊ້ຈ່າຍນີ້ເທົ່າໃດ. ໂດຍ. ທາງເບິ່ງເນາະ ຊ່ວງແລງໆ ຄັນວ່າໄດ້ເຂົ້າໄປຂຶ້ນລົງໄປກໍຊິໄປຢ້ຽມໄປຢາມລາວຢູ່ພີ່ນ້ອງ ຄັນວ່າ ໂດຍ ເວລາຊິທ່ວງຊິທັນ ເພາະວ່າມີຫຍັງເພີ່ມເຕີມກໍຊິໄປຫາລາວຢູ່. ໂດຍ. ນຳກັນຫັ້ນແຫຼະ. ເປັນໝູ່ລຸ້ນດຽວກັນບໍ່? ແບບຂ້ອຍເຮັດວຽກຢູ່ເຮືອນນຳກັນກັບເພິ່ນເລີຍ ຕອນຫັ້ນນະ ໄດ້ຮູ້ຈັກນ້ອງອ້ອຍ ແລ້ວກະນ້ອງນ້ຳເລີຍເດ້. ເປັນນີ້ໄດ້ນິໄສລາວແບບມັນທາງນ້ອງອອຍ ຕາມທີ່ເຂົາເຈົ້າເຄີຍຢູ່ນຳກັນ? ອໍ ກໍດີ ໂຕຂ້ອຍສາມຄົນບໍ່ຄ່ອຍຜິດກັນເລີຍ ຢູ່ນຳກັນນະ. ແຕ່ວ່ານ້ອງນ້ຳຫັ້ນຊິຢູ່ຄົນລະຮ້ານ ແຕ່ວ່າປົບກາງຄືນມາກະຫຼິ້ນນຳກັນ ນອນນຳກັນ. ເຮັດງານນຳກັນຫັ້ນບໍ່? ໂດຍ. ໂອ້ ແມ່ນແລ້ວຊະເນາະ ລາວເຄີຍເຮັດງານຢູ່ບ້ານດົງນີ້. ແມ່ນ. ກໍເລີຍຮູ້ຈັກກັນ ແລ້ວກໍເປັນໝູ່ກັນບັດນີ້. ໂດຍ. ໂອ້ ມື້ຊື້ດິນນັ້ນລາວກໍມາມື້ນັ້ນເນາະ? ມາ. ແຕ່ວ່າບໍ່ໄດ້ເຫັນເດ້ ບໍ່ຮູ້ອີກ. ມາ ເພິ່ນຢູ່ບ່ອນຫັ້ນເດ້ ເຮົາເຮັດກິນແກງໜໍ່ໄມ້ຢູ່ ເຮົາສາມຄົນ. ຕ້ອງໄລ່ເບິ່ງຄລິບຊະເນາະ. ໂດຍ. ລາວກໍຢູ່ກັບແມ່ສອງຄົນເດ້. ແມ່ນ. ແມ່ກໍແມ່ແບບຫູບໍ່ໄດ້ຍິນຊ້ຳພີ່ນ້ອງ ແບບເຖົ້າ ໂດຍ ແລ້ວກັນຊິເວົ້າກະ. ແມ່ນ. ເອົາ ຄັນວ່າແລ້ວຜ່າຕັດແລ້ວຈັ່ງໄປຢ້ຽມໄປຢາມລາວເນາະ ໝູ່ຄູ່ກັນ. ໂດຍ. ແມ່ນ. ເຄີຍຫຼິ້ນນຳກັນ. ໂດຍ. ເພາະວ່າຖ້າຜ່າຕັດມານີ້ກະຟັກຟື້ນນີ້ກະເພື່ອຊິ ໂອ້ຍ ຫຼາຍຢູ່ເດ້ພີ່ນ້ອງ ເພື່ອຊິເຊົາ. ໂດຍ. ຜ່າຕັດນີ້ມັນໃຊ້ເວລາ. ໂດຍ. ຖ້າຮ່າງກາຍລາວແຂງແຮງໄວ ລາວກະຊິເຊົາໄວ. ໂດຍ. ແຕ່ວ່າຮ່າງກາຍແບບອ່ອນແອ ຫຼືວ່າແບບບໍ່ແຂງແຮງແດ່ກະ ມັນກະນານເຊົາແຜນີ້. ໂດຍ. ໂທຫຼິ້ນນຳລາວຢູ່ບໍ່ ສາວສິບນີ້ ຊຸມເຈົ້າ? ຍັງບໍ່ໄດ້ໂທມາເທື່ອ ມີແຕ່ແຊັດຫາແຕ່ຄືນນີ້ ແຕ່ບໍ່ໄດ້ແຊັດຫາເພິ່ນຊ້ຳ ມີແຕ່ແຊັດວ່າຊິໄປເບິ່ງນ້ອງອ້ອຍຢູ່ບໍ່ມື້ອື່ນນະ ເພາະວ່າຍັງບໍ່ຮູ້ ຍັງບໍ່ມີລົດ. ແມ່ນ. ຄັນບໍ່ມີລົດ ອາລີກໍຖ້າໃຫ້ເພິ່ນມາເຮືອນ ແລ້ວຄ່ອຍໄປຢ້ຽມ. ອ້າຍກໍໃຫ້ຄຳຕອບບໍ່ໄດ້ ຄືຕິດຕາມໄປມື້ນີ້ແຫຼະ ເພາະວ່າທາງ ໂດຍ ຈັກຊິໄດ້ຜ່າຕັດມື້ອື່ນແທ້ບໍ່ ຫຼືວ່າຊິໄດ້ຈັ່ງໃດນັ້ນ ມັນໂດດ ພີ່ນ້ອງເອີຍ. ໂດຍ. ມີແຕ່ຊິແຊັດຖາມທາງນ້ອງເພິ່ນອີກເທື່ອໜຶ່ງ ແລະເປັນໄລຍະ ຖ້າວ່າຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງ. ໂດຍ. ຜ່າຕັດກໍອັນນີ້ໄດ້ພີ່ນ້ອງ ທາງນ້ອງເພິ່ນກໍຂໍຄວາມຊ່ວຍເຫຼືອ. ໂດຍ. ໂອ້ຍ ອັນນີ້ນີ້ ຖ້າວ່າບໍ່ຜ່າຕັດອອກນີ້ ອັນຕະລາຍເດ້ ເສຍຊີວິດເດ້ນີ້. ໂດຍ. ມັນເບັງ ມັນຈ່ອງໜ້າຈ່ອງຫຼັງ. ອໍ ຕົວນີ້ນະ ມັນເຄີຍມີທາງ ເອື້ອຍເພິ່ນຢູ່ຕ່າງປະເທດນະ ເພິ່ນເລົ່າໃຫ້ຟັງມື້ເຊົ້ານີ້ພີ່ນ້ອງ ເພິ່ນກໍວ່າ ໂຕນີ້ນີ້ຕ້ອງຜ່າຕັດຍົກອອກຈັ່ງຊິຫາຍຊິເຊົາ ຖ້າບໍ່ນັ້ນນະມັນອັນຕະລາຍຕໍ່ຄົນ. ໂດຍ. ດີແລ້ວລາວພາໄປມື້ເຊົ້ານີ້. ໂດຍ ມື້ເຮົາໄປຫຼິ້ນເຮືອນເພິ່ນ ເພິ່ນກໍເວົ້າໃສ່ສູ່ຟັງຢູ່ ແຕ່ວ່າຍັງນ້ອຍຕອນນັ້ນນະ. ມັນໃຫຍ່ແປັບໆດຽວເດ້ເນາະ. ແມ່ນ. ໂອ້ ນີ້ແຫຼະ ຮູ້ຈັກກັນຊະເນາະພີ່ນ້ອງ. ໂດຍ ນ້ອງອອຍກັບທາງນ້ອງປັອບ. ໂດຍ. ເນາະ ມີຫຍັງໄປຢ້ຽມໄປຢາມລາວເນາະ. ໂດຍ. ນັ້ນກະຕິດຕາມເບິ່ງແຫຼະ ເຈົ້ານັ້ນກະເຈົ້າກໍເບິ່ງໃນຄລິບຫັ້ນແຫຼະ ອັນນັ້ນກະຈັກຊິຈັ່ງໃດລະ. ໂດຍ. ເພາະວ່າລາວກະຢູ່ພຸ້ນແຫຼະ ທາງແພດເພິ່ນວ່າໃຫ້ນອນມື້ນີ້ນະ. ໂດຍ. ເນາະ ເອົາລະຊະພີ່ນ້ອງເນາະ ລົມໄປລົມມາກະວັນເວລາໄວຊ້ຳ. ໂດຍ. ແຕ່ວ່າຊິເອົາໝາກໝີ້ມາໃຫ້ ແຕ່ວ່າມັນເປັນໝາກໝີ້ໜັງນະ ເຈົ້າບໍ່ກິນບໍ່? ໝາກໝີ້ ບໍ່ແມ່ນໝາກໝີ້ເປື່ອຍບໍ່? ບໍ່ໄດ໋ ໝາກໝີ້ໜັງ ໝາກໝີ້ອັນນີ້ໄດ໋ ຄືເຂົາເຈົ້າຂາຍນີ້ໄດ໋. ແມ່ນບໍ່? ອ້າຍບໍ່ກິນບໍ່? ບໍ່ ມັນມີຫຼາຍໜ່ວຍຢູ່ ໄປອັນນັ້ນກໍໄດ້. ດຽວຍ່າງໄປລົດພຸ້ນກໍໄດ້. ໂດຍ. ດຽວແບ່ງແລ້ວເຈົ້າມາຝາກ ມັນບໍ່ແມ່ນໝາກໝີ້ອັນນີ້ ໝາກໝີ້ນີ້ເອົາບໍ່ເອົາອັນນີ້ນະ. ອັນນັ້ນວ່າເຈົ້າຍັງໃຫ້ເອົາເມືອ ບໍ່ນັ້ນກໍຍັງ ມັນບໍ່ ມັນເນື້ອມັນເປື່ອຍເດ້. ແມ່ນ ມັນບໍ່ແຊບນຳ. ເອີ ມັນບໍ່ແຊບ. ໂດຍ. ອັນນີ້ໝາກໝີ້ເຂົາເຈົ້າກໍທັງເອົາມາໃຫ້ທາງນ້ອງເອັດຫັ້ນແຫຼະພີ່ນ້ອງ. ໂດຍ. ເອົາມາແບ່ງກັນ ມັນຫຼາຍໜ່ວຍ ສີ່ຫ້າໜ່ວຍພຸ້ນ. ໂດຍ. ມັນເປັນໝາກໝີ້ ໄຂ່ກວາງໝາກໝີ້ນີ້ແຫຼະ ເອົາງ່າຍໆຊະເນາະ. ໂດຍ. ໄປຊະເນາະ ດຽວຍ່າງໄປເອົາຢູ່ລົດພຸ້ນແຫຼະພີ່ນ້ອງ ມາຜ່າສູ່ນ້ອງກິນ. ໂດຍ. ໄປເອົາຜ້າກ່ອນເດີ. ບໍ່ ເອົາເປັນອັນນັ້ນກໍໄດ້ ເປັນໝາກ ຫິ້ວມາຜ່າເອງກໍໄດ້. ເອົ້າ ມັນຫຼາຍບໍ່? ບໍ່ ມັນມີຫົວມັນຢູ່. ມັນແມ່ນ ໄອ້ ມັນເປັນຫູຫິ້ວຢູ່. ເຈົ້າເອົາມາຜ່າກໍໄດ້ ໄປເອົາມາໃໝ່ກໍໄດ້ພຸ້ນລະ. ນີ້ເດ້ ນີ້ທາງນ້ອງນ້ອຍນີ້ເດ້. ຍັງເຫັດປວກບໍ່ນະ? ແມ່ນ. ໂອ້ ເຫັດປວກອ່ອງ ພໍຈັ່ງວ່າຝົນບໍ່ຕົກດອກອັນນີ້. ເອີຍເນາະ ບໍ່ໄດ້ມາແຕ່ເຫິງແລ້ວ ພີ່ນ້ອງເບິ່ງເດ້. ຫ້ອງນ້ຳຫ້ອງໃນເນາະ ຈົນ ໂອ້ ແດດ ແດດ ແດດ. ໃສ່ ມັນເປັນໝາກໝີ້ ອັນນີ້ແຫຼະ ມັນໄຄຢູ່ໝາກໝີ້ອັນນັ້ນ ມັນເປື່ອຍ ມັນບໍ່ຄັກອັນນັ້ນ ເປັນຕາກິນດອກ. ໃສ່ ເອົາ ນີ້ລະ. ໂອ້ ແດດແຮງອີ່ຫຼີໂພດ. ກໍກິນມັນເບິ່ງ. ອໍ ທຸລຽນນ້ອຍ ທຸລຽນ. ເອົາ ເອົາອັນໜຶ່ງ ບໍ່ ບໍ່ ເອົາເບິດນີ້ແຫຼະ ເອົາເບິດເລີຍ ເອົາເບິດເລີຍນີ້ ຈັບນີ້. ເອົາ ມັນມີຢູ່ເດ້ ສອງໜ່ວຍຢູ່ຫັ້ນ. ໂດຍ. ຫັ້ນແຫຼະ ເອົາລອງຜ່າເບິ່ງ. ໂອ້ ຫອມແທ້ເນາະ. ເອົາ ຊິເອົາຕົວຫຍັງຜ່າ? ເອົາມີດຢູ່ເຮືອນເຈົ້າພຸ້ນລະ. ໂດຍ. ໄປເຮືອນບໍ່? ບໍ່ ອ້າຍຊິອອກໄປວຽກເລີຍໄດ໋ບັດນີ້. ອໍ. ໃບເຕີຍນີ້ຊ່ວງຊິບໍ່ເອົາດອກເນາະເຈົ້າເນາະ. ບໍ່ ໃບເຕີຍມັນຕ້ອງໄປຕົ້ມໃສ່ນ້ຳໃສ່ຫຍັງໄດ໋. ເອົາໃຫ້ແມ່ກ່ອນ. ເອົາໄປກິນບໍ່ ຄືໄປປູກ? ເອົາໄປປູກ. ເວົ້າແທ້ໄດ໋ ຄັນໄປປູກນະ ເອົາໃຫ້ແລ້ວ ຄັນບໍ່ເອົາໄປກິນບໍ່ໃຫ້ໄດ໋ ເສຍດາຍໄດ໋. ເອົາໄປປູກບ່ອນນ້ຳ. ເອີ ພໍດີແລ້ວຊະ ໃບເຕີຍນີ້ມັນຢາກຫາຍາກແດ່. ເອົາ ໄດ້ແລ້ວ. ໂດຍ ເອົາ ປູກແລ້ວກໍໃຫ້ມັນແຜ່ພື້ນເດີ ດຽວບໍ່ຊຽງຊິມາຂໍນຳອີກ. ແຕ່ວ່າຕ້ອງພະຍາຍາມຫົດນ້ຳ. ຕົວນີ້ບໍ່? ບໍ່ມັ້ງ ບໍ່ຕ້ອງຕັດມັ້ງ. ບໍ່ຕັດກໍໄດ້ບໍ່? ເຈົ້າຂຸດແລ້ວກໍຂຸດລົງເລິກໆ ແລ້ວກໍ ປູກເລີຍ. ປູກແຖວນ້ຳບໍ່? ປູກໃສ່ແຖວນ້ຳແລ້ວມັນມັກຕິດຫາກອັນນີ້ນີ້. ໂດຍ. ອ້າຍກໍວ່າຊິເອົາມາປູກຢູ່ເຮືອນພຸ້ນລະນີ້ກະ. ຂອບໃຈເດີ. ໂດຍ ເອົາເນາະ ເຈົ້າອວຍພອນ ເດີນທາງປອດໄພເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະຫັ້ນແຫຼະ ບໍ່ມີຫຍັງຝາກ ເອົາຈາກສວນອື່ນມາຕໍ່ຍອດອີກ ຄັນຊິເວົ້າກໍມາສົ່ງນ້ຳບຸນຕໍ່ອີກເນາະ. ໄປ ແດດຮ້ອນເອົ້າເນາະ ພີ່ນ້ອງເນາະ. ກະນັ່ງມາພູດມາຄຸຍຖາມເລື່ອງງົບນີ້ແຫຼະ ພີ່ນ້ອງເນາະ. ເອົາໄປເອົາມາກະເປັນໝູ່ຄູ່ກັນເນາະ ທາງນ້ອງປັອບກັບທາງນ້ອງອອຍ ພີ່ນ້ອງເອີຍເນາະ. ເອົາ ກະຕິດຕາມເບິ່ງນຳກັນເນາະ ທາງນ້ອງເພິ່ນກະ ຕອນນີ້ຍັງບໍ່ມີຍອດສົມທົບມາເນາະ ພີ່ນ້ອງເນາະ. ຍັງບໍ່ທັນໄດ້ມີພີ່ນ້ອງ ຖ້າວ່າມີດຽວທາງພໍ່ນ້ອງເປວແຈ້ງພີ່ແຈ້ງນ້ອງນຳກັນເນາະ ພີ່ນ້ອງເນາະ. ເງິນທີ່ວ່າໄປຜ່າຕັດ ລາວກໍຢືມເງິນທາງເອື້ອຍລາວແຫຼະພີ່ນ້ອງ ລູກພີ່ລູກນ້ອງ 5 ລ້ານລາວວ່າ ແຕ່ວ່າຈ່າຍໄປແລ້ວລ້ານໜຶ່ງ ເຫຼືອຢູ່ 4 ລ້ານ ແຕ່ຄ່າຜ່າຕັດນີ້ຍັງບໍ່ຮູ້ນະພີ່ນ້ອງເນາະ. ຄືບໍ່ຊຽງເປີດຄລິບໃຫ້ພີ່ນ້ອງຟັງນຳກັນຫັ້ນແຫຼະເນາະ. ເອົາ ຖ້າວ່າມີການເຄື່ອນໄຫວ ຖ້າວ່າມີຫຍັງເພີ່ມເຕີມກໍດຽວມາແຈ້ງເດີພີ່ນ້ອງເດີເນາະ. ໂດຍໆ ເອົາ ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ຈົບຈາກນີ້ແລ້ວກໍພຸ້ນແຫຼະເນາະ ຊ່ວງເຢັນໄປຕໍ່ກັນຢູ່ເຂດໜອງອອນເນາະພີ່ນ້ອງເນາະ. ເບິ່ງຫ້ອງນ້ຳຫ້ອງໃນງາມໆນຳກັນເນາະພີ່ນ້ອງເນາະ. ເອົາ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ.